ະບາຍດີ ມາພົບກັບຂ້ອຍອີກແລ້ວ ກັບຂ້ອຍຊ່ອງຍອດບ້ານນາເຮົາ. ມື້ນີ້ຂ້ອຍຊິພາມາເບິ່ງໄກ່ທີ່ວ່າໜ້າບວມຕາບວມ. ເຮົາຊິມາເອົາຢາໃຫ້ໄກ່ກິນເນາະ ໄກ່ທີ່ວ່າເປັນໜ້າບວມ ຕາບວມ ຂີ້ຂາວ ຂີ້ຂຽວ. ເອົາຢາໃຫ້ມັນກິນ ຕາມັນບວມ. ອາດຈະອາການຕາບວມຍ້ອນວ່າເປັນຫວັດ ໄກ່ເປັນຫວັດ ເປັນຫວັດລົງຄໍ ໜ້າບວມຕາບວມໝົດ. ມາເບິ່ງວິທີກັນ ເຮົາຊິເອົາຢາໃຫ້ມັນກິນ ຢາມີຢາຫຍັງເດ? ຈະເຂົ້າລະດູຝົນເນາະ ລະດູຮ້ອນຈະເຂົ້າລະດູຝົນ. ປີໃດໄກ່ກໍມັກຕາຍຫ່າ ຕາຍຫ່າ ວ່າຂີ້ຂາວ ຕາບວມ ຕາບວມໝົດ ບາດນີ້ເປັນເໝືອນກັນໝົດ. ເອົາມາເບິ່ງກັນ ເຮົາມີຢາແກ້ ມື້ນີ້ເຮົາມີຢາແກ້. ອອກເດີ. ມີຢາແກ້ນຳເດີ ມື້ນີ້ເດີ. ມັນຈະມີຂີ້ມູກໜຽວຕິດຄໍເນາະ ມັນບໍ່ສາມາດກິນເຂົ້າໄດ້ ຫຼາຍມື້ຫຼາຍວັນ ຫິວຕາຍ. ເສດແກບເສດຮັງຕິດຄໍເນາະ. ກໍລືມເອົາຕອກມາມັດ ມັດຕີນມັນກ່ອນ ດຽວໄວ້ມັນດີ້ນ. ນີ້ອີສານຄໍມັນ. ມັນບໍ່ໄດ້. ເອົາມາ ຜ້າເຊັດຕາມັນກ່ອນ ເຊັດຕາ ເຊັດຕາ. ອີແມ່ລູກອ່ອນເອີຍ ຕົດລູກມັນເອີຍເນາະ. ຕາຍລະ ລູກມັນບໍ່ເປັນໄດ໋. ຕາມັນປ່ອງໝົດ ມືນຕາບໍ່ໄດ້. ດັງ ດັງຕິດດັງ. ມາເບິ່ງສະໝຸນໄພ ທິບຟຣີ ທິບຟຣີ ຢາແກ້ຫວັດ ມີປາຣາຊິຕາມອນຢູ່ໃນນີ້ແລ້ວເນາະ ບໍ່ໄດ້ປະສົມກໍໄດ້ ເພາະວ່າປະສົມມັນຈະແຮງເກີນໄປ ຢາຈະແຮງ ຈະເຮັດໃຫ້ໄກ່ແພ້ຢາໄດ້. ມາເບິ່ງວິທີກັນ ເຮັດແນວໃດ ຢາເມັດໜຶ່ງ. ຕົວນີ້ນ້ຳທີ່ຂ້ອຍກຽມມາ ນ້ຳມັນໜ້ອຍ ເຮົາໃສ່ໝົດ ຕົວນີ້ໄວ້ປະສົມໃຫ້ຕົວອື່ນ. ກໍຈະມີສະແລງ ເອົາໃຫ້ກິນປະມານ 2 ຊີຊີກ່ອນເນາະ ຫຼືວ່າເອົາໃຫ້ 3 ຊີຊີກໍໄດ້. ໃຫ້ກິນ 3 ຊີຊີ ໃຫ້ກິນ 3 ຊີຊີກ່ອນ. ຕີໃຫ້ນ້ຳມັນລົງໄປເລີຍ. ເຂົ້າໄດ້ໜ້ອຍດຽວ ເຂົ້າຢູ່ນີ້ມັນນີ້ເຕັມຕໍ່ໂປ້ມືນີ້. ດີຫາຍໄວໆເດີ. ຄົນຂີ້ມັນຂາວໝົດ ມັນຂີ້ອອກຫຼາຍ ມັນຫຶງ. ນີ້ຂ້ອຍຊິເອົາສະແລງຕົວນີ້ ສີດໃສ່ຕາມັນ ນ້ຳເກືອເດີຕົວນີ້ ນ້ຳເກືອລ້າງຕາມັນ. ມັນເຈັບຕາ ຕາມັນບວມໝົດ ຕາບໍ່ໄດ້. ກະດີໝົດນະ. ນີ້ ໃສ່ນ້ຳເກືອໃສ່ຕາມັນ ມື່ນຕາໄດ້ແລ້ວ ທຳອິດມື່ນຕາບໍ່ໄດ້ ດວງນີ້ມື່ນໄດ້ແລ້ວ ດວງນີ້ມັນ ບວມແຮງ ເບິ່ງນີ້ມັນໄຂ່ແຮງ ມັນບືນບໍ່ໄດ້ເບິ່ງ. ຖ້າເບິ່ງ ມື້ອື່ນຕອນເຊົ້າມັນຈະດີກວ່ານີ້ບໍ່? ຖ້າເບິ່ງ.